ສຳລັບຂັ້ນຕອນການລົງປະກາດວຽກເອງງ່າຍໆຜ່ານວີໂປ້ພລັສ ໃຫ້ທ່ານຕື່ມອີເມວ ແລະ ລະຫັດຜ່ານທີ່ໄດ້ຈາກທີມງານ ແລ້ວກົດປຸ່ມລັອກອິນ. ເມື່ອລັອກອິນເຂົ້າມາແລ້ວ, ໃຫ້ທ່ານກົດເຂົ້າໄປທີ່ປຸ່ມປະກາດວຽກ. ຫຼັງຈາກນັ້ນ, ໃຫ້ທ່ານຕື່ມຂໍ້ມູນກ່ຽວກັບລາຍລະອຽດໜ້າວຽກທີ່ຕ້ອງການລົງປະກາດ, ບໍ່ວ່າຈະເປັນ ຕຳແໜ່ງທີ່ຮັບສະໝັກ, ຈຳນວນຕຳແໜ່ງ, ເມືອງທີ່ເຮັດວຽກ, ເງິນເດືອນເລີ່ມຕົ້ນ, ເວລາເຮັດວຽກ. ໃນນີ້ທ່ານສາມາດກົດເພີ່ມກະວຽກໄດ້ທີ່ປຸ່ມເພີ່ມກະ. ຕໍ່ມາໃຫ້ທ່ານຕື່ມເນື້ອໃນຂອງການປະກາດວຽກ, ເຊັ່ນລາຍລະອຽດຕ່າງໆຂອງໜ້າວຽກ ແລະ ໜ້າທີ່ທີ່ຕ້ອງຮັບຜິດຊອບ. ເມື່ອຕື່ມຂໍ້ມູນຄົບຖ້ວນແລ້ວ, ໃຫ້ທ່ານຕື່ມໄລຍະເວລາທີ່ຕ້ອງການໃຊ້ໃນການປະກາດວຽກ, ລວມໄປເຖິງກຳນົດວັນທີທີ່ຕ້ອງການເລີ່ມປະກາດວຽກ. ໃນຂັ້ນຕອນນີ້, ລະບົບກໍຈະຄຳນວນວັນທີສິ້ນສຸດການປະກາດວຽກໃຫ້ໂດຍອັດຕະໂນມັດ. ຫຼັງຈາກນັ້ນ, ໃຫ້ຕື່ມເບີຕິດຕໍ່ ຫຼື ອີເມວ ທີ່ຕ້ອງການໃຊ້ຮັບຂໍ້ມູນຂອງຜູ້ສະໝັກວຽກ, ແລ້ວກົດປຸ່ມບັນທຶກ. ຖືວ່າຂັ້ນຕອນການປະກາດວຽກສຳເລັດ. ສຳລັບຂັ້ນຕອນການສັ່ງໃບອິນວອຍ, ໃຫ້ທ່ານກົດເຂົ້າໄປທີ່ປຸ່ມສາມຂີດເທິງດ້ານຂວາ. ຈາກນັ້ນກົດປຸ່ມອິນວອຍ ແລ້ວກົດປຸ່ມທີ່ມີເຄື່ອງໝາຍບວກ. ເມື່ອເຂົ້າມາຢູ່ໜ້າອິນວອຍ, ໃຫ້ທ່ານຕື່ມຈຳນວນຕຳແໜ່ງ ແລະ ຈຳນວນອາທິດທີ່ຕ້ອງການໃຊ້ໃນການປະກາດວຽກ, ແລ້ວກົດຂັ້ນຕອນຕໍ່ໄປ. ໃນຂັ້ນຕອນນີ້, ໃຫ້ທ່ານຕື່ມຂໍ້ມູນກ່ຽວກັບສະຖານທີ່ທີ່ຕ້ອງການໃຊ້ໃນການຈັດສົ່ງໃບອິນວອຍ. ໃນສ່ວນນີ້, ຫາກທ່ານບໍ່ຕ້ອງການຮັບບິນອາກອນ, ໃຫ້ນຳເອົາໝາຍຖືກໃນຊ່ອງແວັດອອກ. ແຕ່ຫາກຕ້ອງການຮັບບິນອາກອນ, ໃຫ້ທ່ານຕິກຖືກໃນຊ່ອງແວັດ ແລ້ວຕື່ມເລກທີອາກອນຂອງທ່ານ. ຈາກນັ້ນ, ກົດຂັ້ນຕອນຕໍ່ໄປ. ຂັ້ນຕອນຕໍ່ມາ, ໃຫ້ທ່ານກວດສອບລາຍລະອຽດຕ່າງໆຄືນ, ບໍ່ວ່າຈະເປັນລາຍລະອຽດອິນວອຍ ຫຼື ບ່ອນສົ່ງບິນ. ເມື່ອເຫັນວ່າຖືກຕ້ອງຄົບຖ້ວນແລ້ວ, ໃຫ້ກົດຊຳລະເງິນ. ໃນຂັ້ນຕອນການຊຳລະເງິນ, ໃຫ້ທ່ານກົດປຸ່ມສ້າງຄິວອາໂຄດ ແລ້ວສະແກນຄິວອາໂຄດເພື່ອຊຳລະເງິນ. ຫຼັງຈາກທີ່ຊຳລະເງິນຜ່ານຄິວອາໂຄດແລ້ວ, ທ່ານສາມາດປະກາດວຽກໄດ້ທັນທີໂດຍບໍ່ຕ້ອງລໍຖ້າການອະນຸມັດ. ຫາກທ່ານເລືອກຊຳລະເງິນດ້ວຍວິທີອື່ນ, ເຊັ່ນການຊຳລະຜ່ານທະນາຄານ, ຈະຕ້ອງໄດ້ອັບໂຫຼດໄຟລ໌ຫຼັກຖານການໂອນເງິນ ແລະ ຕ້ອງລໍຖ້າການກວດສອບຈາກແອດມິນ, ເຊິ່ງອາດຕ້ອງໃຊ້ເວລາໃນການກວດສອບ 1 ເຖິງ 2 ຊົ່ວໂມງໃນເວລາທຳການ. ຖືວ່າການສ້າງອິນວອຍສຳເລັດ.